ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເປີດພາບມາກໍຊິເຫັນເຮືອນຊານລານແປ້ນບ່າວສິງເພິ່ນເນາະ. ມາມື້ນີ້ກໍເຫັນເພິ່ນຕົ້ມອີ່ຫຍັງເດ້ພີ່ນ້ອງ ຄົນຢູ່ເນາະ. ສະບາຍດີບ່າວສິງ. ສະບາຍດີ. ໂອ້ຍ ເຮັດຫຍັງອັນນີ້? ຕົ້ມປາແຈ່ວແລ້ວ. ຕົ້ມປາປົ່ນ. ແມ່ນ. ປາຫຍັງນີ້ຄືຊິປົ່ນ? ປາສູດ ປາສູດ. ຊື້ມາບໍ່? ຊື້ມາ ຊື້ມາບາງໃດນະ ບາງທີບ່າວລາວມາເລີຍ. ໄປຊື້ນຳໃຜ? ອັນນ່າ ແຖວບ້ານນີ້ແຫຼະ. ຊື້ຢູ່ໃນບ້ານນີ້ບໍ່? ແມ່ນ. ພີ່ນ້ອງເນາະ ຫາກະຕົ້ມແລ້ວບໍ່ ຫຼືວ່າຈັ່ງໃດ? ຫາກະຕົ້ມ. ຊິປົ່ນ ຊິແຈ່ວ. ຊິປົ່ນສູ່ລູກກິນເນາະ. ແມ່ນ. ມັນກ້າງບໍ່ຫຼາຍບໍ່ ບ່າວສິງ? ກໍຄ່ອຍໃຈເອົາ ຄ່ອຍໃຈເອົາ. ຄືຊິຮູ້ວ່າມັນກ້າງມັນບໍ່ຫຼາຍ? ງົມໄປ ງົມໄປ. ໂອ້ຍ ພີ່ນ້ອງເນາະ ໂອ້ ໄດ້ເຕົາໃໝ່ເນາະ. ແມ່ນ. ໄປຊະ ຂຶ້ນເທິງເຮືອນພຸ້ນແຫຼະເນາະ ພີ່ນ້ອງເອີຍເນາະ. ມາຖືກຊ່ວງຈັງຫວະເພິ່ນອັນນັ້ນພໍດີເນາະ. ຕົ້ມປາປົ່ນສູ່ລູກສູ່ເມຍກິນວ່າຊັ້ນ. ແໝ ນ້ອງດາວເຮືອງເນາະ ສະບາຍດີເດີ ສະບາຍດີ. ສະບາຍດີ. ໂດຍ ສະບາຍດີອີ່ຫຼ້າ ສະບາຍດີໄວ້. ບໍ່ສະບາຍແລ້ວນີ້ ມາແຕ່ເຊົ້ານີ້. ໄຄແດ່ບໍ່? ໂດຍ ໄຄນັ້ນແຫຼະ. ເອົາໃຫ້ກິນຕົງເວລາຢູ່ຕິ ຢານະ? ແມ່ນ. ໃຫ້ຕົງຢູ່. ຕິດໃນເພິ່ນຢູ່ບໍ່ ອັນຫົວນະ? ຕິດກາງຄືນ ຕິດກາງຄືນເອົາ. ຕິດກາງຄືນເອົາ ຕອນເພິ່ນຫຼັບ. ຕອນເພິ່ນຫຼັບ. ເພາະວ່າຖ້າເພິ່ນບໍ່ຫຼັບນະ ເພິ່ນຊິຈີກອອກ. ແມ່ນ ຈີກເອົາເລີຍ. ແມ່ນ ລູກຂ້ອຍກໍເປັນແບບນັ້ນ. ໂດຍ. ພີ່ນ້ອງເອີຍເນາະ ໄຄແລ້ວບໍ່ອີ່ຫຼ້າ? ບໍ່ປາກບໍ່ຕີງ. ລູກຂ້ອຍກໍເປັນຂີ້ມູກຍ້ອຍຍັງຢູ່ ອັນນັ້ນກໍໄດ້ ເປັນຫວັດ ເປັນຫວັດ ແຕ່ກໍກິນຂອງຫວານບໍ່ເຊົາ ພີ່ນ້ອງເນາະ. ກິນແບບທຸກຢ່າງເລີຍ ເຂົ້າໄປມາຣິມາດນີ້ ໂອ້ຍ ຈິບຟີນີ້ ເອົາທຸກຢ່າງ ພວກຫວານໆນະ. ແມ່ນ. ມັກແຮງມັກເພິ່ນແຫຼະ. ແມ່ນ. ອັນນີ້ຄັນນັ້ນບໍ່ໄດ້ກິນ. ຂະໜົມຍັງຢູ່ບໍ່ຊະ ຂະໜົມທີ່ຊື້ມາໃຫ້ຕອນນັ້ນນະ? ເບິດແລ້ວ. ກິນເບິດແລ້ວ. ແມ່ນ. ປໍ ບໍ່ວ່າຊິໃຫ້ລູກກິນຜູ້ດຽວ. ແມ່ພໍ່ນີ້ ແມ່ພໍ່ກິນນຳ. ແມ່ນ. ຍັງໄຄຢູ່ ຂະໜົມບັກຫຼາຍສົບໜຶ່ງ ຄິດວ່າກິນແຕ່ລູກຜູ້ດຽວໂຢ. ຫາກະຊ້ຳມື້ເຊົ້ານີ້. ຫາກະຊ້ຳມື້ເຊົ້ານີ້ແຫຼະ. ຫາກະເບິດຫວ່າງເຊົ້ານີ້. ແມ່ນ. ໂອ້ ເປັນອາທິດພຸ້ນເນາະ ກໍຍັງໄຄຢູ່ໄດ໋ເນາະ. ອັນເຮົາຫາບໍ່ໄດ້ກໍກິນໂຕນັ້ນແຫຼະເນາະ. ແມ່ນ. ກິນ ບາງທີກໍກິນກັບເຂົ້າ. ບໍ່ມີເທື່ອກໍກິນກັບເຂົ້າ ບໍ່ມີຫຍັງກິນ ບໍ່ກິນກັບເຂົ້າ ກິນຂະໜົມກັບເຂົ້າ ກິນປອງປາ ມີ. ປອງປາຍັງຫຼາຍຢູ່ບໍ່ຊະ? ຍັງຫຼາຍຢູ່. ເຊິ່ງໄວ້. ດີແລ້ວ ດີແລ້ວເນາະ. ພວກມາມ່າກໍຍັງໜ້າຊິຍັງຢູ່ດອກເນາະ. ຍັງ. ໂດຍ ຍັງເກັບໄປແລ້ວ. ກໍ ລາວກິນ ລູກກິນຄູ່ມື້. ໂດຍ ກິນຄູ່ມື້ ມັນແຊບ ລູກກິນຄູ່ມື້. ກິນຫຼາຍກໍບໍ່ດີເດ້ມາມ່າ ພີ່ນ້ອງເນາະ ກະດູກຜ່ອຍວ່າຊັ້ນ. ກິນບໍ່ໄດ້ແຮງແຊບ. ບໍ່? ແມ່ນ. ກິນບໍ່ໄດ້ແຮງແຊບ. ແມ່ນ. ລູກອັນນີ້ຕິ ເຂົ້າແຄມເຂົ້າເປັນນາຍ ຈັບເອົາໝີ່ມາໃຫ້ແມ່ໂລດ. ພີ່ນ້ອງເອີຍເນາະ ປອງປາລາວກໍຍັງຫຼາຍຢູ່ເນາະ. ເຂົ້າເດ້ຊະ ອັນເຂົ້າເຮົາຊື້ມາໃຫ້ເຈາະແລ້ວບໍ່? ຍັງບໍ່ທັນເຈາະ. ເຂົ້າບ່າວແຊນມາໃຫ້ເຈາະແລ້ວບໍ່ ຫຼືວ່າເຈາະຂອງ ຍັງເບິດບໍ່? ຍັງເບິດ. ຍັງເຫຼືອສອງກະສອບເລີຍ. ແມ່ນ. ດີແລ້ວ ດີແລ້ວເນາະ ກໍຄືຊິໄດ້ກິນດົນຢູ່ດອກ ພີ່ນ້ອງເອີຍເນາະ ເພາະວ່າສອງຄົນກິນບໍ່ໄດ້ເປືອງປານໃດເນາະ. ເດັກນ້ອຍກໍບໍ່ໜ້າຊິເປືອງດອກເນາະ ເພິ່ນກິນເຂົ້າບໍ່ໄດ້ຫຼາຍປານໃດ. ເພິ່ນບໍ່ສະບາຍນີ້ກິນເຂົ້າຢູ່ບໍ່ຊະ? ບໍ່. ບໍ່ຄ່ອຍກິນບໍ່? ໂດຍ. ກິນສອງຄຳສາມຄຳແລ້ວ. ຂ້ອຍຖິ້ມບັດນະ. ຈັກຊື້ຢາວິຕາມິນ ລືມບອກອັນນ້ອງວານມື້ນະ. ອ້າວ ເພິ່ນບໍ່ບອກຂ້ອຍ ຢາວິຕາມິນກິນເຂົ້າແຊບ. ແມ່ນແຫຼະ. ຄືບໍ່ບອກ? ເວລາຊື້ໃຫ້ຢາວິຕາມິນ. ລືມມື້ນັ້ນ ລືມ. ຂຶ້ນເມືອ ອ້າວ ລືມແລ້ວນີ້. ຢານັ້ນເດ້ ຢາຊວງຢາຫຍັງຫັ້ນເດ້ ເອົາໃຫ້ມັນເປັນເປັດເປັນນ້ຳຫັ້ນເດ້ ໃຫ້ເພິ່ນກິນ. ບໍ່ເປັນຫຍັງ ມື້ໜ້າຄະແນນວ່າເຮົາແວະເຂົ້າມາ ເຮົາຊິຊື້ມາໃຫ້ດອກ ຢາອັນວິຕາມິນກິນເຂົ້າແຊບເພິ່ນ. ໂດຍ. ເພາະວ່າມື້ນີ້ຂ້ອຍຊິໄປເໜືອແລ້ວມື້ນີ້ ຂ້ອຍກໍເລີຍແວະມາຫາຊຸມເຈົ້າ. ຊິເດີນທາງໄປເໜືອແລ້ວມື້ນີ້ ພີ່ນ້ອງເອີຍເນາະ ເດີນທາງຜູ້ດຽວ. ວ່າຈະຖາມເບີບ່າວພອນ ຮູ້ມີບໍ່ ຮູ້ບໍ່? ເບີບ່າວພອນມີແຕ່ເຟສ. ເປັນແນວໃດ ຢາກໃຫ້ບ່າວພອນເຂົ້າມາຫາ? ແມ່ນ. ເພິ່ນເຊົາແລ້ວບໍ່ ສະບາຍ? ໃຜບໍ່ສະບາຍ? ບ່າວພອນ. ຄືວ່າເພິ່ນບໍ່ສະບາຍຫວາ ທາງອັນນ່າ ໃຜເວົ້າ? ບ່າວແຊນເວົ້າ. ບ່າວແຊນເວົ້າ. ໂອ້ ບໍ່ແມ່ນດີແລ້ວລະຫວາ ລາວດີແລ້ວມັ້ງ ເພາະວ່າຫຼາຍມື້ແລ້ວ ດີແລ້ວ ເພິ່ນກໍຢູ່ພຸ້ນແລ້ວ ຢູ່ພະລານພຸ້ນຕອນນີ້. ເພິ່ນບໍ່ໄດ້ຢູ່ບ້ານເດ້ ເພິ່ນໄປເຮັດວຽກຢູ່ພຸ້ນ. ນ້ອງກໍຊິໄປເໜືອ. ແມ່ນ ຈະໄປເຊໂປນ. ໄປຜູ້ດຽວນີ້. ແມ່ນ. ພາໄຊບໍ່ໄດ້ໄປ. ຮະ? ພາໄຊ ແມ່ພາໄຊບໍ່ໄດ້ໄປ. ບໍ່ ບໍ່ໄດ້ໄປນຳ ລ້ຽງລູກຢູ່ບ້ານ ລ້ຽງລູກຢູ່ບ້ານ ບໍ່ໄດ້ໄປນຳດອກ. ນອນຕື່ນແຕ່ດົນແລ້ວບໍ່? ລາວນອນໃໝ່ແລ້ວບໍ່ນີ້? ບໍ່ທັນໄດ້ນອນ. ໝໍນ້ອຍນີ້ໄດ໋ ບໍ່ນອນໄດ໋ ຍັງບໍ່ນອນ. ກິນເຂົ້າແລ້ວ ເຂົ້າເຊົ້ານະ? ປັ້ນກິນແລ້ວ. ເຫຼືອແຕ່ເຂົ້າທ່ຽງນີ້ເນາະ. ທ່ຽງ. ກໍຢ້ານແຕ່ກ້າງມັນຫັ້ນແຫຼະ. ກ້າງຫຼາຍແຫຼະ. ປານີ້ນະ ກ້າງມັນຫຼາຍ ບໍ່ຄືປາຂໍ້ປາຫຍັງໄດ໋. ຢາກຊື້ຊີ້ນໝູ ບໍ່ມີເງິນ ບໍ່ພໍຊ້ຳ. ຊີ້ນໝູດິບເຮົາພໍໄດ້ປີ້ງຫັ້ນນະ. ມີ ປີ້ງໃຫ້ເພິ່ນນີ້ ເພິ່ນໄດ້ປີ້ງໄດ້ຫຍັງໃຫ້ຕິ? ແມ່ນ. ໂອ້ ຖ້າເຈົ້າໄປຊື້ ເຈົ້າກໍຕ້ອງໄປຊື້ໄກຢູ່ແລ້ວ. ແມ່ນ ໄກເລີຍ. ຫຼັກ 35 ພຸ້ນ ຢູ່ບ້ານບໍ່ໄດ້ມີຂາຍເນາະ. ຊີ້ນແຫ້ງຊີ້ນຫຍັງກໍ ອັນນ່າ ເຂົາເຈົ້າຄືບໍ່ເອົາມາຂາຍເນາະ ຢູ່ບ້ານເນາະ. ໂດຍ. ບໍ່ເຫັນມີ ບໍ່ມີ ມີແຕ່ຍາມແລງແຫຼະຂາຍຈາມເອັນເນາະ. ໂອ້ຍ ຈາມເອັນເດັກນ້ອຍເພິ່ນກິນບໍ່ໄດ້ບັດນີ້ ຍຳບໍ່ໄດ້ ບໍ່ໄດ້ອຶກໆ ແຂ້ວຍັງບໍ່ຫຼາຍຊ້ຳ. ໂດຍ. ຂະໜາດເຮົາແຂ້ວດີໆ ເຮົາຍັງຫຍ້ຳຍັງບໍ່ແຫຼກເນາະ. ປີປາຍແລ້ວ. ໂອ້ ແຂ້ວລາວເລີ່ມປົ່ງຫຼາຍເຕີບແລ້ວເດ້ຫະ. ມີຢູ່ສີ່ຂ້າງລ່າງ ແປດແລ້ວເນາະ. ໂດຍ. ມື້ນີ້ບໍ່ດື້ປານໃດມື້ນີ້ເນາະ. ໂດຍ. ເພິ່ນບໍ່ຢູ່ດີປານໃດພີ່ນ້ອງເນາະ. ອາກາດມັນປ່ຽນແປງຈັກໜ້ອຍ ກໍຄືວ່າແຫຼະ ກໍໄຄແລ້ວ ນ້ອງເພິ່ນບໍ່ໄດ້ເປັນຂີ້ມູກຫຼືວ່າ? ບໍ່ ບໍ່ໄດ້ເປັນບໍ່? ບໍ່ໄດ້ເປັນ. ເອື້ອຍເປັນເນາະ. ໃຜເປັນ? ພາໄຊເປັນ. ເປັນ ພອຍໄຊ ຂີ້ມູກຍ້ອຍຫຍັງນີ້ຍັງບໍ່ຫາຍຢູ່. ກິນຢາດີຫວັດໃຫ້ມັນກິນ. ໂອ້ຍ ຢາດີຫວັດກໍກິນຕະຫຼອດແຫຼະ. ກິນຂອງຫວານ ກິນຂອງຫວານເດ້. ລາວ ພໍ່ແມ່ບໍ່ຊື້ໃຫ້ກິນຕະຫຼອດ. ບໍ່ ເຂົ້າເມືອບ້ານ ຜ່ານບໍ່ໄດ້ ຜ່ານຈິບພີ້ບໍ່ໄດ້ ໄຫ້ໂລດ. ມັນໃຫ້ກິນ ຢາກລົງ ຢາກລົງໄປ. ບໍ່ລົງກໍໄຫ້ ຊິເວົ້າຊະ. ເພິ່ນເຄີຍເຂົ້າເດ້ ເຄີຍເຂົ້າຈິບພີ້ເດ້. ມື້ໃດເຈົ້າຊິໄປຫຼັກສາມຊະ? ຍັງບໍ່ຮູ້ເທື່ອ ເບິ່ງບໍ່ມີອາຫານພຸ້ນແຫຼະ. ມັນບໍ່ມີອາຫານກໍໄປຕິ. ແມ່ນ. ພີ່ນ້ອງເນາະ ປາຊື້ມາເທົ່າໃດນະ ປາເຈົ້ານະ? ເອົາຊິ 20 ພັນກີບ. 20 ພັນບໍ່? ແມ່ນ. 20 ພັນໄດ້ຈັກໂຕ? ຈັກຫຼາຍ ວັນຫາ ເຮົາບໍ່ເຫັນນະຕິ. ໄມ່ນັບ ໄມ່ນັບ. ໄມ່ນັບ. ເຂົາເຈົ້າໄປຫາມາແຕ່ໃສ ເຂົາເຈົ້າຄືໄດ້ມາຂາຍ? ເຂົາໃສ່ມອງຢູ່ບັກ ຫ້ວຍບັກ. ໂອ້ ຢູ່ບັກອັນນີ້ນະ. ແມ່ນ. ເຂົາເຈົ້າໄປໃສ່ມອງແຖວຄົນແຖວບ້ານນີ້ນະ. ບໍ່? ແມ່ນ. ໂອ້ ໄດ້ຫຼາຍຢູ່ເດ້ເນາະ ສະເພາະເຂົາເຈົ້າຈະມາຂາຍ ພີ່ນ້ອງເອີຍເນາະ. ຖືວ່າເຕັມໄປກະເປົາໜຶ່ງ ກະເປົານ້ອຍໆ ກະເປົາ 5 ໂລຫັ້ນນະ. ບໍ່? ແມ່ນ. ໂອ້ ໄດ້ດີຢູ່. ບ້ານນ້ອງຄືນນີ້ຝົນຕົກຢູ່ບໍ່? ບໍ່ ຟ້າດັງຫຶ້ງໆ ຟ້າດັງຫຶ້ງໆ ແຕ່ວ່າບໍ່ຕົກ. ບໍ່ຕົກ. ອັນນີ້ກໍບໍ່ຢູ່ ວີເປັນມື້ເປັນຄືນນີ້. ບໍ່? ໄຫ້ ເພິ່ນໄຫ້ ເພິ່ນຮ້ອນບໍ່? ຮ້ອນ. ແມ່ນແລ້ວ ມັນ ອາກາດມັນຮ້ອນເນາະ. ໂດຍ ຊ່ວງນີ້ມີແຕ່ຮ້ອນ ມີແຕ່ແດດ. ໂອ້ ແນວມັນ ເດືອນມັນແຫຼະ. ແມ່ນ. ຮ້ອນ ຖ້າບໍ່ເປີດແອກໍບໍ່ໄດ້ ຢູ່ເຮືອນກໍໄດ້. ໃຊ້ແອ ຮ້ອນແຮງ. ໃຊ້ແອເນາະ ມີແອ ມີ ເປີດແອນອນໄດ້. ຄ່າໄຟນີ້ຕິ ບໍ່ຮູ້ວ່າຊິເສຍເທົ່າໃດ. ເອົາແສນພໍແລ້ວຕິ. ປະມານນັ້ນແຫຼະ ບາງທີກໍ 3-4 ແສນ. ມາກິນໄຟແກ່ນະ ແຮງເລີຍ. ແມ່ນ ບໍ່ໄດ້ເດ້ ຄຸມື້ນີ້ ຄັນວ່າບໍ່ນອນນະ ພັດລົມເຮົາບໍ່ຢູ່. ບໍ່ຢູ່ ແມ່ນ. ເຈົ້າວີໃຫ້ຄົນນ້ອຍເບິດຄືນບໍ່? ທັງວີພໍ່ ທັງວີແມ່ ທັງວີນ້ອຍ. ແມ່ຄັນນີ້ລົງໄປອາບນ້ຳ ສາຍໄຟໄປທາງນີ້ ອາບນ້ຳ. ລົງອາບນ້ຳກາງຄືນ. ແມ່ນ. ງົມ ເຫັນຫຸງທາງໄປທາງຫ້ອງນ້ຳ. ງົມໄປແລ້ວເນາະ ລະວັງງູງຽວເດີກາງຄືນ. ແຫຼະ. ມັນອອກມາຫາກິນນົງກິນນ້ຳຊ້ຳ ມັນຮ້ອນ. ແລ້ວຫ້ອງນ້ຳມັນມືດ ມັນເດໄປທາງນີ້ຊື່ ມັນບໍ່ໄກ. ເຈົ້າພັດຕາບໍ່ເຫັນຫຸງຊ້ຳບາດນີ້. ແມ່ນ. ໄດ້ພັນອັນນັ້ນກິນນີ້ ຜ້າພັນມື. ຮະ? ຜ້າພັນມື. ພັນຫຍັງ? ພັນ ພັນເພີນ ພັນເພີນ. ໂດຍ. ຜ້າພັນມືຊ້ຳ. ແມ່ນ. ເຈັບມືຢູ່. ລະວັງເດ້ ພັນມືຂາດເຫັນໄດ້ ແຕກເລີຍຕິ. ເອີ ເນາະ ອີ່ຫຼະ. ຄົນບໍ່ກິນເຂົ້າ ຄົນບໍ່ຢູ່. ເອີ ກ່ອນກໍບໍ່ກິນ. ມັນຄືວ່າແຫຼະ ຄືວ່າ ພີ່ນ້ອງ ມັນຮ້ອນ ມັນຮ້ອນ. ຮ້ອນ ເດັກນ້ອຍບໍ່ກິນ ຜູ້ໃຫຍ່ກໍຍັງບໍ່ກິນລະ. ຜູ້ໃຫຍ່ກໍຍັງບໍ່ຄ່ອຍຢາກດອກເຂົ້າ. ນອກຈາກວ່າຂອງກິນແຊບໆ ເອີ ກິນຢູ່ດອກ. ເພິ່ນນັ້ນກໍພໍ່ເຂົາແມ່ພາໃສວ່າ ເຈົ້າເພິ່ນໄປໃສ ໄປຊື້ເຄື່ອງບໍ່? ແມ່ນເພິ່ນໄປຊື້ເຄື່ອງ. ແມ່ນໆ ຂ້ອຍໄປຊື້ອັນນັ້ນແຈກ ເອີ ອັນນັ້ນແຈກນ້ຳ ບໍ່ແມ່ນແຈກນ້ຳ ແຈກພວກນົມພວກຫຍັງ. ມື້ນັ້ນທາງແມ່ນ້ອງພອຍໄຊເພິ່ນມີຜູ້ໃຫຍ່ໃຫ້ແຈກນົມເດັກນ້ອຍຫັ້ນນາ. ເອີ ກໍເລີຍໄດ້ພໍ້ວ່າສິງເພິ່ນ ມັນກໍເລີຍຊື້ຢາໃຫ້ນ້ອງດາວເຮືອງເພິ່ນ ພີ່ນ້ອງເອີຍເນາະ. ກໍມັນເຮັດແນວໃດຊະ ເດັກນ້ອຍ ພີ່ນ້ອງ ສົງສານເພິ່ນໄດ໋ ເວລາເພິ່ນເປັນໄຂ້ເພິ່ນບອກບໍ່ໄດ້ ເພິ່ນ ໂດຍ ປາກບໍ່ໄດ້ ພີ່ນ້ອງ. ພໍ່ກໍຈຳເປັນຕ້ອງເດີນທາງ 3-4 ກິໂລ ເພື່ອຊິຮອດຫຼັກ 35 ກໍໄດ້ເນາະ. ປາກໄກໆໜຶ່ງ ແດດກໍແດດເນາະ ພີ່ນ້ອງເອີຍ. ປໍ ຄັນວ່າບໍ່ພໍ້ຂ້ອຍມື້ນັ້ນ ເຈົ້າກໍຊິຂໍຂີ່ລົດນຳເພິ່ນບໍ່ ບ່າວສິງ? ອົດເອົາຍ່າງເອົາໄປ. ຄືບໍ່ຂໍຂີ່ລົດນຳເພິ່ນຊະ? ຖ້າໃຜຄືຊິບໍ່ຈອດເອົາແຫຼະ. ບໍ່ ແມ່ນ ຖ້າໃຜກໍຄືຊິບໍ່ຈອດເອົາຕິ. ແມ່ນ. ເອີ ມັກເຈີເພິ່ນດຸຢູ່ໄດ໋ພີ່ນ້ອງ. ບາງທີຖ້າເຮົາອອກໄປຂ້າງນອກນະ ບາງທີຖ້າເພິ່ນໄປຫຼັກສາມ ຫຼືວ່າເຂົ້າໄປໃນບ້ານສີວິໄລຫັ້ນນະ ເຫັນເພິ່ນຍ່າງ ສົມມຸດວ່າເພິ່ນຍ່າງແລ້ວກໍມີລູກມີເມຍຫັ້ນນະ ເພິ່ນ ຊ່ວງລູກເພິ່ນບໍ່ສະບາຍ ເພິ່ນກໍບໍ່ໄດ້ໄປ ນອນຢູ່ເຮືອນ. ຈັ່ງໃດລູກເພິ່ນຢູ່ດີ ເພິ່ນກໍພາກັນຍ່າງໜອງແໜງໜອງແໜງໄປຕາມທາງ ສອງຜົວເມຍນີ້ພີ່ນ້ອງ ເພິ່ນບໍ່ໄດ້ຖິ້ມກັນໄດ໋ ເພິ່ນໄປນຳກັນຕະຫຼອດ. ແຕ່ວ່າລູກໃຫຍ່ແລ້ວເມື່ອຍຍ່າງເນາະ ໂດຍ ແປວ່າອຸ້ມບໍ່ຊິຮອດເນາະ. ແມ່ນ. ຄັນສົມມຸດວ່າໄປຫຼັກສາມກໍໄດ້. ໂດຍ. ອາໄສຍ່າງຢ່າງດຽວເລີຍ ກໍດີແລ້ວ ນ້ອງເພິ່ນດີຂຶ້ນຫຼາຍແລ້ວເນາະ. ໂດຍ. ຄີງບໍ່ຮ້ອນແລ້ວເນາະ. ແມ່ນ. ພີ່ນ້ອງເອີຍເນາະ ກໍມີແຕ່ຖ້າຄີງເພິ່ນຮ້ອນກໍເຊັດໂຕໃຫ້ເພິ່ນ ເອົານ້ຳໝວກໃສ່ຄືເຈົ້າເວົ້າແຫຼະ ແຊ່ນ້ຳແລ້ວກໍບິດໃສ່ແພແລ້ວກໍເຊັດເນາະ ເຊັດໃຫ້ຄົນນ້ອຍເນາະ ອີ່ຫຼະ. ຍິ້ມເປີຍໆ ພີ່ນ້ອງເອີຍເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ແວະວຽນເຂົ້າມາຢ້ຽມຢາມນ້ອງດາວເຮືອງເພິ່ນ ພີ່ນ້ອງເອີຍເນາະ. ເພິ່ນບໍ່ສະບາຍເນາະ ຕັ້ງແຕ່ມື້ທີ່ພໍ້ກັນກັບບ່າວສິງເພິ່ນພຸ້ນແຫຼະ ພີ່ນ້ອງເອີຍເນາະ. ກໍໄຄແລ້ວບາດນີ້ເນາະ. ພະຍາຍາມຢ່າໃຫ້ເພິ່ນຕາກແດດເດີ. ແມ່ນ. ລົງແຖວນີ້ກໍມັນແດດແຮງຫັ້ນນະ ເດັກນ້ອຍຫົວຂະໝອມບາງ ພີ່ນ້ອງເອີຍເນາະ. ຂະໜາດວ່າຜູ້ໃຫຍ່ຍັງປວດຫົວຈິ້ວໆເລີຍ ຖ້າຖືກອັນແດດແຮງກໍໄດ້ ປວດຫົວຂະໜາດໃດເດ້. ເຮົານະ ຈະແນມຖືກແບບແດດເກີນ ອຸນຫະພູມມັນສູງເກີນຫັ້ນນະເນາະ. ໂດຍ. ເພິ່ນກໍເບິ່ງນີ້ ບໍ່ເຄີຍເຫັນບໍ່? ບໍ່ ເຫັນກັນທຸກມື້. ເອີ ເຫັນພໍ່ທຸກມື້ນະ. ອີ່ຫຼ້າກິນເຂົ້າເດີ ອີ່ຫຼ້າກິນເຂົ້າເດີ ກິນເຂົ້າເດີ ຊິໄດ້ແຂງແຮງເດີ. ໂດຍຊະ ຮ້ອງພໍ່ຮ້ອງແມ່ໄດ້ແລ້ວໄດ໋ເນາະ. ໂດຍ ໂດຍ. ປີ 7 ເດືອນ 6 ເດືອນ ປີ 6 ເດືອນແລ້ວເນາະ. ໂດຍ. ຈື່ແທ້ບໍ່? ແທ້. ວັນທີຫຍັງ? ວັນເກີດບໍ່? ແມ່ນ ວັນທີຫຍັງ? ວັນທີ 5. ເດືອນຫຍັງ? ເດືອນ 1 ສາກົນ. ເດືອນ 1 ສາກົນ. ແມ່ນ. ປີກາຍນີ້. ແມ່ນ. ແທ້ບໍ່ ບ່າວສິງ ເຈົ້າຄືຈື່ໄດ້? ອ້າວ ເຮົາເຊບໃນສະໝອງ. ເຊບເອົາໃນສະໝອງ. ແມ່ນ. ເອີ ສາວບຸນມາເຂົ້າມາ ເອີຍ ກໍບໍ່ທັນໄດ້ເກີດ. ສາວບຸນມາເຂົ້າມາກະ ຮະ? ສາວບຸນມາເຂົ້າມາກໍບໍ່ທັນໄດ້ເກີດ. ບຸນມາໃສເຂົ້າມາ? ປີກາຍແລ້ວນີ້. ບຸນມາໃສບັດນີ້? ບຸນມາທາງໃດເກາະ ເລາະຫຍັງ? ສາວບຸນມາໃສບາດນີ້? ບຸນມາບ້ານເຮົາຫາບໍ່? ແມ່ນ. ເພິ່ນເຂົ້າມາສອງສາມເທື່ອຢູ່. ບໍ່? ໂດຍ ເພິ່ນຊື້ຂະຫຍະມາໃຫ້. ຊື້ຂະຫຍະ? ກະຕ່າໃສ່ເຄື່ອງ ກະຕ່າ. ໂດຍ ເພິ່ນເອີ້ນຂະຫຍະ. ກະຕ່າໃສ່ຂະຫຍະບໍ່? ກະຕ່າໃສ່ເຄື່ອງ. ເນາະ ເອົາ ຈັ່ງໃດກະດີໄວໆເດີອີ່ຫຼ້າເດີ ນ້າບ່າວເດີນທາງແລ້ວບາດນີ້. ໂດຍ ໄປປະແລ້ວເດີ. ເອົາ ບ່າວສິງ ອັນນີ້ເອົາໄວ້ຊື້ຢາໃຫ້ລູກເຈົ້າເດີ ຊື້ຢາວິຕາມິນຫັ້ນແຫຼະໃຫ້ລູກເຈົ້ານະ ຄັນວ່າເຈົ້າໄປ ເພາະວ່າມັນ ຂ້ອຍໄປເໜືອເພື່ອຂ້ອຍຊິມາຫັ້ນນະ ໂດຍ ກະໄປຊື້ມາໃຫ້ເພິ່ນເນາະ ຄັນວ່າເຈົ້າວ່າງໄປຫັ້ນນະ ຄັນວ່າບໍ່ວ່າງກະບໍ່ເປັນຫຍັງເນາະ ກະເພື່ອຊິຮອດກະເຂົ້າໃຈລາວຢູ່ ພີ່ນ້ອງ ໄປຫຼັກ 35 ກະໄດ້ເນາະ ຫຼືວ່າມີຄົນແຖວນີ້ກະຝາກເພິ່ນຊື້ກະໄດ້ເນາະ ຄັນວ່າເພິ່ນໄປຫັ້ນນະ ຄັນວ່າບໍ່ໄປກະເກັບມ້ຽນກ່ອນກະໄດ້ດອກເນາະ. ໂດຍ ເອົາໄປປະແລ້ວເດີບັດນີ້ເດີ. ໂດຍ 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 ເອົາ ສະບາຍດີເດີ. ສະບາຍດີ. ສະບາຍດີ. ໂດຍ.